ນຳສະເໜີວິທີການປ່ຽນຖ່າຍສີແບັງຂອງລະບົບໄຟຟ້າ 0.4 ກິໂລໂວນເນາະ. ກ່ອນຈະລົງມືທຳການປະຕິບັດ ເຮົາຕ້ອງເຮັດ KYT ເຮັດ JSA ແລະ ເອົາໄຟອອກ ລັອກກະແຈແຂນປ້າຍໃຫ້ລຽບຮ້ອຍເນາະ. ຕໍ່ໄປວັດໄຟເພື່ອຄວາມໝັ້ນໃຈວ່າປອດໄພແລ້ວ ຈັ່ງສັບກາວ ສັບກາວຝັ່ງພາວເວີ ແລ້ວກະຝັ່ງ CT ແຕ່ລະສະເຕັບ ເພື່ອຄາຍປະຈຸເນາະ ໄຟຟ້າທີ່ຍັງຕົກຄ້າງຢູ່ອອກໄປ ຄືການດິດຊາດນັ້ນເອງເນາະ. ຖ້າມີສອງຕູ້ ເຮົາກະເຮັດທັງສອງຕູ້ເລີຍ ດິດຊາດທັງສອງຕູ້ເນາະ. ເມື່ອຄາຍປະຈຸແລ້ວ ໃຫ້ເອົາຟິວຄອນໂທນອອກເນາະ. ຫຼັງຈາກເອົາຟິວອອກແລ້ວ ແຕ່ລະຕູ້ໃຫ້ທຳຄວາມສະອາດລຽບຮ້ອຍ. ຫຼັງຈາກນັ້ນກໍສາມາດຮື້ຖອນໄດ້ເນາະ ປົດນັອດສາຍພາວເວີແຕ່ລະໂຕ ແລ້ວກໍປົດນັອດຂອງສີແບັງແຕ່ລະສະເຕັບອອກ. ນັອດຈັບຕີນມັນກໍໃຫ້ປົດອອກເບິດເນາະ ສາຍພາວເວີ. ຕໍ່ໄປຝັ່ງ CT ເນາະ ເຮົາຈະມາຕິດຕັ້ງເທີມິນອນໃໝ່ຫົກໂຕ ແລ້ວກະຈ້ຳສາຍ CT ໄວ້ເພື່ອດິດຊາດ ດິດຊາດ CT ອອກໄປແລ້ວເນາະ ສາມາດຮື້ອຸປະກອນຄອນໂທຣເລີໂຕເກົ່າອອກໄດ້ ເພາະວ່າປອດໄພແລ້ວ ເພາະວ່າສາຍ CT ເຮົາທຳການດິດຊາດຄາຍປະຈຸລຽບຮ້ອຍເນາະ ເຮົາໄດ້ຈ້ຳປະໄວ້ຫັ້ນເນາະ. ສ່ຳຊາເຮົາຮື້ຖອນສຳເລັດແລ້ວ ເຮົາຈະກັບໄປຈ້ຳໄວ້ແບບຖາວອນ. ໂຕທີ່ເຮົາຈ້ຳຖາວອນໝາຍເຖິງ CT ໂຕທີ່ເຮົາຍົກເລີກການໃຊ້ງານໄປແລ້ວ ຖືວ່າບໍ່ໃຊ້ແລ້ວເນາະ CT ໂຕນັ້ນ. ເຮົາຈະໃຊ້ແຕ່ສາມໂຕ ເປັນການຕໍ່ຊີຣີກັນລະຫວ່າງຕູ້ ACB ກັບຕູ້ສີແບັງເນາະ. ມາເບິ່ງວິທີການຈ້ຳ CT ເນາະ. ອັນນີ້ແມ່ນປອກສາຍເນາະ ສາຍທີ່ເຮົາລາກໃໝ່ ລາກລະຫວ່າງຕູ້ ACB ໄປຫາຕູ້ CT ເປັນສາຍເຈັດຄໍເນາະ. ອັນນີ້ທຳການປົດສາຍ CT ໂຕເກົ່າອອກ ຄຽນເທບໄວ້ໃຫ້ລຽບຮ້ອຍເນາະ ແລ້ວເກັບສາຍໄວ້ໃຫ້ເປັນລະບຽບ. CT ໂຕທີ່ເຮົາປົດອອກນີ້ແມ່ນເຮົາຈະເອົາສາຍມາຄວງກັນ ເປັນການຈ້ຳໄວ້ແບບຖາວອນ. CT ໂຕນີ້ແມ່ນເຮົາຍົກເລີກການໃຊ້ງານໄປເລີຍ. ກໍຄືທີ່ບອກໄປເນາະ ເຮົາຈະໃຊ້ແຕ່ສາມໂຕ ທີ່ມັນຕໍ່ລະຫວ່າງພາຣາມິເຕີຕູ້ ACB ເຮົາຈະຕໍ່ຊີຣີໄປຫາຕູ້ສີແບັງຂອງເຮົາເນາະ. ອັນນີ້ແມ່ນຈ້ຳ CT ໂຕເກົ່າເອົາໄວ້ແບບຖາວອນເລີຍ. ຫຼັງຈາກເຮົາຈ້ຳແລ້ວສາມາດປົດໄດ້ ສາຍຈ້ຳຊົ່ວຄາວຂອງເຮົາ. ບັດນີ້ມາຈ້ຳຫາງໜູເນາະ ເທີມິນອນ CT ໂຕສາຍທີ່ເຮົາລາກໃໝ່ເນາະ ເຈັດຄໍ ເຮົາໃຊ້ແຕ່ຫົກຄໍ. ຢ້ຳຫາງໜູແລ້ວເຂົ້າສາຍໃຫ້ລຽບຮ້ອຍເນາະ. ປົດສາຍ CT ໂຕທັງສາມໂຕເນາະ ມາເຂົ້າເທີມິນອນໂຕໃໝ່ ຄືເບີ 2 ເບີ 4 ແລ້ວກໍເບີ 6 ເນາະ ຕາມລຳດັບ. ຫຼັງຈາກນັ້ນເຮັດສາຍຄວງລະຫວ່າງເທີມິນອນໃໝ່ ເບີ 1 ເບີ 3 ແລ້ວກໍເບີ 5 ກັບມາທີ່ເທີມິນອນ CT ຂອງພາຣາມິເຕີເນາະ. ເປັນມາຈາກ CT ໜຶ່ງກໍເຂົ້າໜຶ່ງ ໜຶ່ງກໍເຂົ້າໜຶ່ງ ນີ້ເດ້ ເຮົາຈະມາເຂົ້າສາຍ CT ກັບໄປຫາພາຣາມິເຕີຄືເກົ່າເນາະ ເພື່ອໃຫ້ພາຣາມິເຕີສາມາດອ່ານຄ່າ CT ຂອງລະບົບໄດ້ເນາະ ໃຫ້ມັນຕົງກັນກັບຄ່າພາຣາມິເຕີຂອງສີແບັງເຮົາ. ເມື່ອເຮົາປົດ CT ໂຕເກົ່າອອກແລ້ວ ຢ່າລືມປົດເອົາສາຍກາວມັນເນາະ ເພື່ອເອົາກັບມາໃຊ້ງານຕໍ່ໄປ. ເຮົາຈະໃຊ້ຄວງລະຫວ່າງຊັບພອດ CT ໂຕໃໝ່ເນາະ ມີຊັບພອດຈັກໂຕ ຄວງສາຍກາວໃຫ້ມັນເຖິງກັນເນາະ ເພື່ອລົງບັກ. ບັດນີ້ມາຕິດຕັ້ງສາຍພາວເວີຂອງ CT ໂຕໃໝ່ແຕ່ລະສະເຕັບເນາະ. ຖ້າວ່າສະເຕັບໃດມີ CT ໜຶ່ງກ້ອນເນາະ ໃຫ້ຕິດຕັ້ງໜຶ່ງເສັ້ນຕໍ່ເຟສໜຶ່ງເນາະ ໂດຍຍຶດສີເດີມເປັນຫຼັກເນາະ. ຫຼັງຈາກນັ້ນສາມາດເຂົ້າສາຍຢູ່ຫົວ CT ແຕ່ລະໂຕໃຫ້ແໜ້ນຮຽບຮ້ອຍເນາະ ແລ້ວກໍຈັດສາຍໃຫ້ເປັນລະບຽບ ແລະ ສວຍງາມ. ຕໍ່ໄປເປັນການໄວລິງສາຍລະຫວ່າງຄອນໂທຣເລີເນາະ ໂຕໃໝ່ເນາະ ຕິດຕັ້ງຄອນໂທຣເລີຮຽບຮ້ອຍເນາະ ຍຶດລາງຮຽບຮ້ອຍ ແລ້ວເຮົາກໍສາມາດໄວລິງສາຍຄອນໂທຣນເນາະ ໄດ້ເລີຍ ໂດຍສາຍທີ່ເຮົາລາກໃໝ່ກໍຄືມີນິວຕັນເນາະ ແລ້ວກໍເຟສ 1 2 3 ເນາະ ໂດຍເອົາຈາກຟິວໂຕທີ 3 ໂຕທີ 4 ແລ້ວກໍໂຕທີ 5 ເນາະ ມາເຂົ້າທີ່ຄອນໂທຣເລີ ແລ້ວກໍມີສາຍ CT ທີ່ລາກມາຈາກຕູ້ ACB ຫັ້ນເນາະ ມາເຂົ້າ CT ທັງສາມໂຕ ໃນລະບົບ PF ຄອນໂທຣເລີຂອງເຮົາ. ຄອນໂທຣເລີໂຕໃໝ່ໃຊ້ພາວເວີມາລ້ຽງຢູ່ທີ່ 220 ໂວນເນາະ. ເມື່ອໄວລິງຮຽບຮ້ອຍແລ້ວເນາະ ເຮົາສາມາດຕໍ່ໄຟທົດລອງໄດ້ ໂດຍຈ້ຳນິວຕັນມາເຂົ້າທີ່ນິວຕັນໂຕຢູ່ເທີມິນອນເນາະ ເຮົາປົດອອກໂຕເກົ່າມັນ ອອນໄຟ ແລ້ວກະສາມາດເຊັດຕິງໄດ້ເລີຍຕອນນີ້. ເວລາເຊັດຕິງເຮົາຈະມາທີ່ໂປຣແກຣມໂໝດເນາະ ໜຶ່ງ ເລືອກພາສາເນາະ ເຮົາໃຊ້ພາສາອັງກິດເນາະ. ສອງ ເລືອກລະບົບເຟສເນາະ ເຮົາໃຊ້ສາມເຟສສີ່ສາຍເນາະ. ຕໍ່ມາ CT ເນາະ ໃສ່ຂະໜາດ CT ເຮົາຈະເອົາຈາກພາຣາມິເຕີຂອງຕູ້ ACB ເນາະ ຄ່າມັນຕ້ອງຕົງກັນເນາະ ເພາະວ່າເຮົາໃຊ້ CT ຮ່ວມກັນກັບພາຣາມິເຕີຂອງ ACB ເນາະ ກໍຄື ACB CT ຢູ່ທີ່ອິນໂຄມິງຫັ້ນເອງ ເອົາຄ່າຕົວນັ້ນມາໃສ່ກັບ CT ພາຣາມິເຕີຕົວໃໝ່ຂອງເຮົາ ໃສ່ຄ່າໃຫ້ມັນຕົງກັນເນາະ. ແຕ່ລະຊັບມັນຈະ ຄ່າຕົວນີ້ມັນຈະບໍ່ເໝືອນກັນເດີ ມັນຈະບໍ່ຄືກັນ ສາມາດໄປກົດເບິ່ງໄດ້ທີ່ຕູ້ ACB ເລີຍ. ຕໍ່ໄປເນາະ ເລືອກສະເຕັບ ກົດຂຶ້ນເປັນການເພີ່ມສະເຕັບ ກົດລົງເປັນການຫຼຸດສະເຕັບລົງ ອີງຕາມສະເຕັບທີ່ເຮົາຕິດຕັ້ງ ແຕ່ລະຊັບອາດຈະໜ້ອຍຫຼາຍບໍ່ສ່ຳກັນ. ອັນນີ້ແມ່ນຄ່າແຕ່ລະສະເຕັບມີຈັກໜ່ວຍເນາະ ຖ້າໜ່ວຍໜຶ່ງເຮົາກໍໃສ່ໜຶ່ງ ຖ້າສະເຕັບໃດມີສອງເຮົາກໍໃສ່ສອງ. ຕົວນີ້ເຮົາຈະຂ້າມໄປກ່ອນເນາະ ແລ້ວຈະກັບມາຕັ້ງຕາມຫຼັງ. CT ຂອງເຮົາມີຄ່ານ້ອຍສຸດທີ່ 25 ກິໂລວາເນາະ ຄອດຟີໃສ່ 0.95 ເນາະ. ອັນນີ້ເຮົາບໍ່ຕັ້ງເນາະ ອັນນີ້ເຮົາກໍບໍ່ຕັ້ງ ອັນນີ້ເຮົາບໍ່ຕັ້ງເນາະ ຄ່າຕົວນີ້ມັນຈະມາເອງເມື່ອເຮົາຕໍ່ໄຟເຂົ້າ. ຟຣີເຄນຊີເຮົາໃສ່ທີ່ 40 ເຮີດ 50 ເຮີດເນາະ. ອັນນີ້ຕັ້ງໄທເມີເວລາຕໍ່ວົງຈອນ ປົດວົງຈອນເນາະ 10 ນາທີ ໃສ່ຢູ່ 40 10 ແລ້ວກໍ 60 ເນາະ. 55 ຖືກແລ້ວ ບໍ່ ໃສ່ 50. ອາລາມນີ້ເຮົາຈະໃສ່ຢູ່ 50 ອົງສາ ເຮົາຈັ່ງສົ່ງອາລາມມາເນາະ ແຕ່ເຮົາບໍ່ໄດ້ໃຊ້ເນາະ ເຮົາຕັ້ງໄວ້ຊື່ໆ ເຮົາບໍ່ໄດ້ຕໍ່ໃຊ້ງານຕົວນີ້. ອັນນີ້ຮາໂມນິກເນາະ ເຮົາເອົາມາດຕະຖານຢູ່ທີ່ 5 ເປີເຊັນ ຮາໂມນິກບໍ່ຫຼຸດບໍ່ເກີນນີ້ເນາະ. ອັນນີ້ແມ່ນຕັ້ງ 52 ໂມງເນາະ ໂມງເວລາປັດຈຸບັນ ເວລາປັດຈຸບັນເປັນມື້ຫຍັງເນາະ? ວັນຫຍັງມື້ນີ້? ເວັນສເດບໍ? ໃສ່ 53 ເນາະ. ຕັ້ງເວລາແລ້ວ ຕັ້ງວັນເນາະ ລູກສອນລົງ ຈະເປັນວັນຈັນ ຫຼືວ່າວັນຄານ ທັງ 7 ວັນເນາະ ເລືອກໄດ້ຢູ່ນີ້ເນາະ ກົດຂຶ້ນກົດລົງເລືອກວັນໄດ້. ສ່ວນວັນທີ ເດືອນ ປີ ມັນຈະຂຶ້ນມາອັດຕະໂນມັດເນາະ. ອັນນີ້ແມ່ນຄວາມສະຫວ່າງຂອງໜ້າຈໍເບິດເນາະ ຄ່າທີ່ເຮົາຕັ້ງ ໄປອີກ ຍັງມີຄາວໜຶ່ງເນາະ ເຮົາກັບໄປຕັ້ງຢູ່ທີ່ແຕ່ລະສະເຕັບເນາະ ມີຈັກໜ່ວຍຫັ້ນເນາະ. ເຮົາມາຕັ້ງຢູ່ນີ້ເນາະ ໄປທີ່ໂປຣແກຣມເນາະ ເລືອກຂໍ້ 6 ເນາະ ແລ້ວກໍໄປທີ່ ED ກົດລູກສອນຊີ້ຂຶ້ນຈົນຮອດ ED ເນາະ. ໂປຣແກຣມ ກົດເອັນເຕີ ມາທີ່ ເອົາເລີຍ ກົດກັບເຂົ້າໄປ ໂປຣແກຣມ ມາທີ່ໂປຣແກຣມເນາະ ນີ້ ເອັນເຕີ ກົດໂປຣແກຣມບາດໜຶ່ງ. ເອົາ ກົດຜິດເນາະ ກົດຜິດສາມາດກົດກັບໄດ້ເນາະ. ນີ້ ມາທີ່ຄອນໂທຣນຊີຣີເອດິເຕີ ແລ້ວກໍສາມາດຕັ້ງໄດ້ວ່າແຕ່ລະສະເຕັບເນາະ ມີຈັກໜ່ວຍ. ຄືນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ພວກນີ້ແຕ່ລະສະເຕັບມີສອງໜ່ວຍ ເຮົາກໍໃສ່ສອງ ເຈັດກັບແປດມີໜ່ວຍໜຶ່ງ ເຮົາກໍໃສ່ໜຶ່ງໄປເນາະ. ຫຼັງຈາກເຊັດຕິງຮຽບຮ້ອຍແລ້ວ ສາມາດກົດໂປຣແກຣມອອກໄດ້. ບາດນີ້ເຮົາມາແມນນວນເບິ່ງເນາະ ເພື່ອທົດລອງວ່າແຕ່ລະສະເຕັບທຳງານບໍ່ ແລະ ແຕ່ລະສະເຕັບເນາະ ຄອນແທັກຍັງທຳງານປົກກະຕິບໍ່ ຕໍ່ດີບໍ່ແຕ່ລະຂາ ຟິວເນາະ. ເອົາວັດໂອມເບິ່ງ ຄອນແທັກ ການແມນນວນເບິ່ງກໍຄືມາທີ່ໂປຣແກຣມ ມາແມນນວນໂໝດເນາະ ແມນນວນໂໝດ ແລ້ວກະກົດສະເຕັບສະຕາດ ເມື່ອສະຕາດ ເຮົາເລືອກ C1 ເນາະ ສົມມຸດເຮົາເລືອກ C1 ແລ້ວກະເລືອກຟິກ ຟິກ ເອັນເຕີ ມັນຈະທຳງານ. ອັນນີ້ເຮົາອອບໄວ້ເນາະ ເຮົາເຊັກແລ້ວເຮົາອອບໄວ້ ແຕ່ລະສະເຕັບເລືອກອອບ ເພື່ອອອບວົງຈອນໄວ້ ກໍຄືປິດການທຳງານຂອງສະເຕັບນັ້ນໆອອກເນາະ ເພາະວ່າເຮົາເຊັກແລ້ວແລ້ວ. ເອັນເຕີອີກ ເມື່ອອອບຮຽບຮ້ອຍແລ້ວເນາະ ແຕ່ລະສະເຕັບບາດນີ້ ເຮົາກັບໄປໃສ່ໂໝດໂອໂຕ້ໄວ້ຄືເກົ່າ ເພາະວ່າເວລາເຮົາຈະອອນໄຟເຂົ້າມາໃນລະບົບອັນ PF ຄອນໂທຣນເລີຂອງເຮົາ ມັນຈະເຂົ້າສູ່ລະບົບອັດຕະໂນມັດເອງເລີຍເນາະ. ເພາະວ່າເຮົາເຊັດຕິງຮຽບຮ້ອຍແລ້ວ ໂປຣແກຣມ ເວລາເຮົາອອນໄຟມາ ມັນຈະເຮັດວຽກເອງເລີຍອັດຕະໂນມັດເນາະ ໂດຍທີ່ເຮົາບໍ່ຕ້ອງໄປຕັ້ງຄ່າຕົວໃດຕື່ມ. ເອົາ ເສັດສິ້ນຮຽບຮ້ອຍແລ້ວກະເອົາຟິວເຂົ້າ ເອົາຈັດສາຍຄອນໂທຣນໃຫ້ຮຽບຮ້ອຍເນາະ. ບາດນີ້ເຮົາຈະເລີ່ມອອນໄຟເຂົ້າລະບົບແລ້ວບາດນີ້. ກວດເຊັກອຸປະກອນຮຽບຮ້ອຍເນາະ. ຖ້າເປັນ ACB ເຮົາກະກຽມເອົາໄຟເຂົ້າ. ບາງຊັບມັນຈະໃຊ້ MCC ເປັນໂຕພາວເວີຂອງມັນເນາະ. ເມື່ອເອົາໄຟເຂົ້າແລ້ວ ເຮົາມາອອນຢູ່ທີ່ຕູ້ ACB ອີກເທື່ອໜຶ່ງ. ອອນປັບເນາະ ແຮງດັນໄຟຈະຂຶ້ນ PF ຄອນໂທຣນເລີຈະເລີ່ມເຮັດວຽກແບບອັດຕະໂນມັດເລີຍເນາະ. ຖ້າຄ່າ PF ໄດ້ຄ່າມາດຕະຖານແລ້ວ ມັນຈະບໍ່ສັບໃຫ້ເລີຍເນາະ. ຖ້າຄ່າບໍ່ໄດ້ ມັນຈະສັບໃຫ້ອັດຕະໂນມັດ. ອັນນີ້ເປັນການຕັ້ງພາສເວີດເນາະ. ມາທີ່ເອັກເພີສໂໝດ 1 ເນາະ. ພາສເວີດຂອງເຮົາກໍຄື 6343 ນີ້ເນາະ. ເມື່ອໃສ່ພາສເວີດແລ້ວ ມາທີ່ຂໍ້ 9 ເລືອກວ່າຈະລັອກຫຼືບໍ່ລັອກ. ຖ້າລັອກກໍໃສ່ເຢສ ລັອກແລ້ວເອັນເຕີ. ບາດນີ້ປຸ່ມກົດມັນຈະລັອກອັດຕະໂນມັດ. ເຮົາຈະບໍ່ສາມາດກົດເຊັດຕິງໄດ້ເນາະ ຖ້າບໍ່ໄປປົດລັອກກ່ອນ. ມີແຕ່ສາມາດກົດເບິ່ງຄ່າຕ່າງໆໄດ້ເນາະ ບໍ່ວ່າຈະເປັນຄ່າກະແສ ຄ່າແຮງດັນເນາະ. ເບິ່ງວ່າກະແສທີ່ພາຣາມິເຕີອິນໂຄມິງກັບກະແສທີ່